ເຈົ້າຂອງລົດບັນທຸກທີ່ຕຳປ້ອມເກັບເງິນຄ່າຜ່ານທາງຢູ່ດ່ານເກັບເງິນບ້ານຫ້ວຍເພັກ ເມືອງໂພນທອງ ຊີ້ແຈງວ່າ ເປັນອຸບັດຕິເຫດ ບໍ່ແມ່ນເຈດຕະນາຕຳ. ໜັງສືພິມວຽງຈັນໃໝ່ລາຍງານວ່າ ວັນທີ 15 ມັງກອນ 2026 ເວລາ 8 ໂມງ 40 ນາທີ ໄດ້ເກີດເຫດລົດບັນທຸກຕຳປ້ອມເກັບເງິນຄ່າຜ່ານທາງ ດ່ານເກັບເງິນບ້ານຫ້ວຍເພັກ ເມືອງໂພນທອງ ແຂວງຈຳປາສັກ. ເຈົ້າຂອງລົດບັນທຸກຊື່ທ້າວ ບຸນມາ ພັນທະວິໄລ ອາຍຸ 40 ປີ ຢູ່ບ້ານໂນນສະຫວັນ ເມືອງຊະນະສົມບູນ ແຂວງຈຳປາສັກ. ຜູ້ກ່ຽວຂັບລົດບັນທຸກກັບມາແຕ່ສົ່ງມັນຕົ້ນແຫ້ງຢູ່ດ່ານສາກົນວັງເຕົ່າ ມາຮອດດ່ານເກັບເງິນຈຸດຫ້ວຍເພັກ ລົດເບກແຕກ ບໍ່ສາມາດຢຸດລົດໄດ້ ເລີຍເກີດອຸບັດຕິເຫດຕຳກັບປ້ອມເກັບເງິນຄ່າຜ່ານທາງ ຕາມຄລິບທີ່ເຫັນໃນໂຊຊຽວມີເດຍ. ຜ່ານການກວດກາຂອງເຈົ້າໜ້າທີ່ຕຳຫຼວດຈະລາຈອນ ພົບວ່າລົດບັນທຸກຄັນດັ່ງກ່າວເບກແຕກ ເປັນອຸບັດຕິເຫດ ບໍ່ແມ່ນເຈດຕະນາຕຳ. ເຈົ້າໜ້າທີ່ຈະລາຈອນປ້ອງກັນຄວາມສະຫງົບເມືອງໂພນທອງ ຈຶ່ງໄດ້ໄກ່ເກ່ຍບັນຫາ ໂດຍເຈົ້າຂອງລົດຍິນດີໃຊ້ແທນຄ່າສ້ອມແປງປ້ອມເກັບເງິນ ແລະ ສ້າງບົດບັນທຶກໄກ່ເກ່ຍໄວ້ເປັນຫຼັກຖານ. ໂດຍ ສະບາຍດີອ້າຍ. ສະບາຍດີ. ໂດຍ ໂຕນຫວ່າງເຊົ້ານີ້ຂອງວັນທີ 15 ຫວ່າງ 8 ໂມງ 40 ນີ້ແມ່ນລົດຂອງອ້າຍບໍ່ ທີ່ວ່າເກີດອຸບັດຕິເຫດ? ແມ່ນ ແຕ່ວ່າເບກແຕກ ເອົາບໍ່ຢູ່ ພໍດີມາຕຳກັບອັນນັ້ນ ຕູ້ເກັບເງິນຫັ້ນແຫຼະ ບໍ່ແມ່ນວ່າຊື້ຈ້າງອີ່ສັງດອກ. ເພາະວ່າຕາມສື່ສັງຄົມອອນລາຍເຂົາລົງຫັ້ນວ່າ ບຸດ່ານບຸເດີນ ຍ້ອນວ່າມີການປັບລາຄາໃໝ່ ແລ້ວກະມີການຊື້ຈ້າງກັນມາເພື່ອໃຫ້ມາ ນັ້ນແມ່ນຄວາມຈິງບໍ່? ບໍ່ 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 ມີແຕ່ວ່າຮ້ອນ ແລ້ວບັດຢຽບເບກມັນບໍ່ມີ ກໍພໍດີ ເອົາຈັ່ງໃດກໍບໍ່ຢູ່ເລີຍ ພໍດີມາຕຳກັບອັນນັ້ນ ຕູ້ອັນນັ້ນ. ໂອ້ ໂດຍ ອ້າຍຊື່ຫຍັງນໍ? ຊື່ບຸນມາ ພັນທະວິໄລ. ໂດຍ ອ້າຍມາແຕ່ໃສ? ມາແຕ່ຕໍ່ເຂດບໍ່? ມາແຕ່ຕໍ່ເຂດ ມາແຕ່ສົ່ງມັນລົດເປົ່າ. ໂອ້ ຊິກັບໄປໃສອ້າຍ? ກັບເມືອງຊະນະສົມບູນເຮົານີ້ແຫຼະ. ໂອ້ ແຂວງຈຳປາສັກ. ອ້າຍກໍໄດ້ໃຊ້ເສັ້ນທາງນີ້ປະຈຳເນາະອ້າຍເນາະ. ເຈົ້າ ເຈົ້າ ອ້າຍ ມີແຕ່ວ່າຊິຂໍອະນຸຍາດນຳອ້າຍເນາະ ເອົາຄລິບໂຕນີ້ລົງຕື່ມຫັ້ນນະ ເພື່ອວ່າໃຫ້ພໍ່ແມ່ພີ່ນ້ອງປະຊາຊົນທີ່ວ່າເຂົາເຈົ້າບໍ່ເຂົ້າໃຈຫັ້ນນະ ເພາະວ່າເຫັນສັງຄົມອອນລາຍເຂົາລົງ ມັນກະມີໂຕທີ່ວ່າຖືກແດ່ຜິດແດ່ ແຕ່ວ່າຄືເຂົາເວົ້າວ່າຕັ້ງໃຈມາບຸມາຕຳນີ້ ບໍ່ແມ່ນຄວາມຈິງເນາະອ້າຍເນາະ. ແມ່ນ ຢືນຢັນເນາະອ້າຍເນາະ. ໂດຍ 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 ເຈົ້າ ເຈົ້າ ອຸບັດຕິເຫດ ບໍ່ແມ່ນຄືເຂົາເວົ້າ. ເຈົ້າ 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 ໂດຍ ໂດຍ ຂອບໃຈຫຼາຍອ້າຍ. ເຈົ້າ ເຈົ້າ. ຕອນນີ້ກຳລັງແປງເບກຢູ່.